ສຳເລັດການອົບຮົມຄືນຄວາມຮູ້ກ່ຽວກັບພະຍາດເອດ ຫຼື HIV ແລະ ພະຍາດຕິດຕໍ່ທາງເພດສຳພັນ ໃຫ້ກັບໜ່ວຍງານສື່ມວນຊົນ, ກົມຄວບຄຸມພະຍາດຕິດຕໍ່, ສູນຕ້ານເອດ ແລະ ພະຍາດຕິດຕໍ່ທາງເພດສຳພັນ, ກະຊວງສາທາລະນະສຸກ ທົບທວນຄືນຄວາມຮູ້ກ່ຽວກັບພະຍາດເອດ ຫຼື HIV, ພະຍາດຕິດຕໍ່ທາງເພດສຳພັນ ໃນການສ້າງຄວາມເຂົ້າໃຈ, ບົດຮຽນ, ທັກສະ ແລະ ເນື້ອໃນທີ່ຖືກຕ້ອງກ່ຽວກັບພະຍາດດັ່ງກ່າວ ໃຫ້ກັບໜ່ວຍງານສື່ມວນຊົນ ເພື່ອນຳສະເໜີຂໍ້ມູນຂ່າວສານທີ່ຖືກຕ້ອງ, ຊັດເຈນ ແລະ ມີຈັນຍາບັນໃນການສື່ສານ, ທັງຍົກໃຫ້ເຫັນເຖິງຜົນສຳເລັດໃນໄລຍະຜ່ານມາ ທີ່ຊ່ວຍຍົກລະດັບຄຸນນະພາບຂອງການຜະລິດຂ່າວ ແລະ ການເຜີຍແຜ່ຂໍ້ມູນ ໃຫ້ສັງຄົມໄດ້ຮັບຮູ້ຂໍ້ມູນຂ່າວສານທີ່ຖືກຕ້ອງ, ພ້ອມທັງຊ່ວຍໃນການປ້ອງກັນ ແລະ ຫຼຸດຜ່ອນການແຜ່ລະບາດຂອງພະຍາດໃນສັງຄົມ. ກອງປະຊຸມໄດ້ເນັ້ນໃສ່ການທົບທວນ ແລະ ຍົກລະດັບຄວາມຮູ້ກ່ຽວກັບ HIV, ພະຍາດເອດ ແລະ ພະຍາດຕິດຕໍ່ທາງເພດສຳພັນ ເພື່ອໃຫ້ໜ່ວຍງານສື່ມວນຊົນໃນໄລຍະຜ່ານມາ ຕີລາຄາເຖິງການຈັດຕັ້ງປະຕິບັດວຽກງານການສະໜອງຂໍ້ມູນຂ່າວສານໃຫ້ກັບສັງຄົມໄດ້ຮັບຮູ້ເຂົ້າໃຈ ແລະ ການສະໜອງຂໍ້ມູນໃໝ່ໆ ໃນແຕ່ລະໄລຍະຂອງສະຖານະການພະຍາດເອດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບຮູ້ເຖິງບົດບາດສຳຄັນຂອງສື່ມວນຊົນໃນການສະກັດກັ້ນ ແລະ ການຕ້ານແຜ່ລະບາດຂອງພະຍາດ, ພ້ອມທັງທົບທວນຄວາມຮູ້ການປະເມີນຄວາມສ່ຽງ ແລະ ມາດຕະການປ້ອງກັນ. ພ້ອມກັນນັ້ນຍັງໄດ້ມີການແນະນຳກ່ຽວກັບການຈັດຕັ້ງປະຕິບັດວຽກງານການປ້ອງກັນກ່ອນສຳຜັດ ແລະ ຍັງໄດ້ມີການແບ່ງກຸ່ມເພື່ອຄົ້ນຄວ້າ ແລະ ເລືອກບຸລິມະສິດຫົວຂໍ້ໃນການຂຽນຂ່າວ, ເຊິ່ງຜູ້ເຂົ້າຮ່ວມໄດ້ຝຶກທັກສະການເປັນນັກຈັດລາຍການມືອາຊີບ ເຊັ່ນ ບຸກຄະລິກກະພາບ, ທັກສະການຂຽນບົດ, ການສ້າງເນື້ອໃນ, ການອ່ານອອກສຽງ, ການນຳສະເໜີ ແລະ ການຈັດລາຍການສົດ ຜ່ານການຝຶກຕົວຈິງ. ພ້ອມນັ້ນຍັງໄດ້ມີການແລກປ່ຽນບົດຮຽນ ແລະ ປະສົບການໃນແຕ່ລະພາກສ່ວນທີ່ເຂົ້າຮ່ວມຢ່າງມີເນື້ອໃນ. ກອງປະຊຸມຄັ້ງນີ້ໄດ້ຈັດຂຶ້ນທີ່ຫ້ອງປະຊຸມນາປະກວາງ ເມືອງແກ້ວອຸດົມ ແຂວງວຽງຈັນ ໃນລະຫວ່າງວັນທີ 11 ຫາວັນທີ 12 ມີນາ 2026 ໂດຍການເຂົ້າຮ່ວມຂອງ ດຣ. ນາງ ວິໄລ ຊໍພາມີໄຊ ຫົວໜ້າຂະແໜງໂຄສະນາສູນຕ້ານເອດ ກະຊວງສາທາລະນະສຸກ, ມີວິທະຍາກອນຈາກກະຊວງສາທາລະນະສຸກ ແລະ ກະຊວງວັດທະນະທຳ ແລະ ການທ່ອງທ່ຽວເຂົ້າຮ່ວມ ຖ່າຍທອດຄວາມຮູ້. ສຳມະນາກອນຈາກ 16 ແຂວງ ແລະ ໜຶ່ງນະຄອນຫຼວງ ໂດຍມາຈາກພາກສ່ວນສາທາລະນະສຸກ ແລະ ຄະນະໂຄສະນາອົບຮົມບັນດາແຂວງໃນທົ່ວປະເທດ.